ສະບາຍດີພີ່ນ້ອງ, ນີ້ຄືງານຫຼໍ່ພະເນາະພີ່ນ້ອງເນາະ, ເພິ່ນຫຼໍ່ພະຢູ່ວັດຫາງຮີເນາະພີ່ນ້ອງເນາະ, ເພິ່ນກະເຮັດໂຮງທານພີ່ນ້ອງເນາະ, ແຈກຂະໜົມປັງ ແຈກຫຍັງເລັກນ້ອຍເນາະພີ່ນ້ອງເນາະ, ນີ້ເພິ່ນເຮັດໂຮງທານເນາະ. ນີ້ ເພິ່ນມາຈັດເຮັດໂຮງທານເນາະພີ່ນ້ອງເນາະ, ດຽວປ້າໄກ່ຈະພາຂຶ້ນໄປເບິ່ງວັດເພິ່ນເນາະ. ເຮັດໂຮງທານພີ່ນ້ອງເນາະ, ແຈກຂອງເດັກນ້ອຍ ແຈກຟຣີເບິດພີ່ນ້ອງເນາະ. ນີ້ເດ້ ເພິ່ນເຮັດຢູ່ເທິງພີ່ນ້ອງ, ດຽວປ້າໄກ່ຊິຂຶ້ນໄປເບິ່ງໃຫ້ວັດເພິ່ນງາມເດ້. ນີ້ເພິ່ນເຮັດຫຼໍ່ພະເນາະ, ນີ້ເພິ່ນຈັດງານເນາະ. ນີ້ຄືວັດຫາງຮີເນາະພີ່ນ້ອງເນາະ, ຢູ່ລາວໃຕ້ເດີພີ່ນ້ອງເດີ. ນີ້ເພິ່ນຫຼໍ່ພະເນາະມື້ນີ້ເນາະ, ງານຫຼໍ່ພະ. ວັດເພິ່ນກຳລັງເຮັດ ສ້າງກຳລັງແລ້ວພີ່ນ້ອງ. ໃຫ້ໄດ້ກິນໄດ້ທານ ໃຫ້ໄດ້ອະນຸໂມທະນາ ໃຫ້ໄດ້ສ້າງວັດວາສາສະໜາ ໃຫ້ຈະເລີນ ຈະເລີນ ມີໂຊກມີໄຊ ມີອາຍຸວັນນະສຸຂະພະລະ ງາມເນາະ ໝັ້ນຍືນ. ນີ້ວັດເພິ່ນເນາະ ກຳລັງເຮັດແລ້ວພີ່ນ້ອງ, ບໍ່ທັນແລ້ວເສັດສົມບູນເນາະພີ່ນ້ອງເນາະ, ກຳລັງເຮັດກັນສາດກັນຫຍັງອີກ. ຄອບຄົວ ຮ່ວມໂມທະນາບໍລິຈາກປັດໄຈ 1 ລ້ານກີບ ສາທຸ. ບຸນຄ້ຳບຸນຊູເດີແມ່ເດີ. ເພິ່ນມາ ໃຫ້ລູກໃຫ້ລູກຟັງວ່າເດີ. ພໍລະເພິ່ນກໍໄປເຮັດເປັນໂຮງທານພີ່ນ້ອງ, ນີ້ຄືບັນໄດລົງເນາະ, ບັນໄດລົງວັດພີ່ນ້ອງ. ເຮົາແກະມາຂາຍຂອງນະພີ່ນ້ອງເອີຍ. ນີ້ເພິ່ນເຮັດເຂົ້າຈີ່ໃສ່ນົມແຈກເດັກນ້ອຍເນາະ. ນີ້ເພິ່ນກະເຮັດໂຮງທານເນາະພີ່ນ້ອງ, ມີຫຼາຍຢ່າງພີ່ນ້ອງ, ກາຟອກກາເຟ ທຸກໆຢ່າງເນາະ, ຂາຍທຸກສິ່ງທຸກຢ່າງພີ່ນ້ອງ, ເພິ່ນເຮັດແຈກເດັກນ້ອຍເນາະ. ໃຫ້ໄປໄກຖ່າຍເບິ່ງ. ເດ້ ນີ້ເປັນຢູທູບເບີກັນເນາະ, ເປັນຢູທູບເບີມາເຮັດອັນນີ້ເນາະ. ນີ້ຄືວ່າຫຼາຍເນາະ. ເອົາ ສ່ຳນີ້ພີ່ນ້ອງ ກໍຂອບຄຸນສູ່ຜູ້ສູ່ຄົນທີ່ເຂົ້າມາຮັບຊົມເນາະ. ສະບາຍດີ.